ຖ້າພໍ່ແມ່ພີ່ນ້ອງຄົນໄທຄົນລາວທີ່ໃຈບຸນ ຢາກຊ່ວຍເຫຼືອຄົນລາວທີ່ຕົກທຸກໄດ້ຍາກ, ພີ່ນ້ອງເບິ່ງຜູ້ຊາຍຄົນນີ້ໄວ້ເດີພີ່ນ້ອງເອີຍ. ມາດຕະຖານຂອງຄົນເນາະ ມີຈິດໃຈດີ ຢາກຊ່ວຍເຫຼືອຄົນລາວຈິງໆ, ບໍ່ເຄີຍເປີດຮັບບໍລິຈາກ, ຈົກເງິນເຈົ້າຂອງອອກຊື້ສິ່ງຂອງໄປແຈກໄປຈ່າຍເດັກນ້ອຍຕາມຊົນນະບົດ, ໄປແຈກໄປຈ່າຍໃຫ້ຊາວບ້ານຊາວເມືອງທີ່ຜ່ານໄປຜ່ານມາຕາມຖະໜົນຫົນທາງ. ບາງເທື່ອເນາະ ເຫັນຄົນຂາຍຂອງຕາມຖະໜົນຫົນທາງ ຊື້ສິ່ງຂອງອຸດໜູນເນາະ ຈົນເຕັມຫຼັງລົດ ແລ້ວກໍເອົາໄປແຈກເອົາໄປຈ່າຍຊາວບ້ານຄົນລາວທີ່ລຳບາກ. ເພິ່ນເຂົ້າມາຊ່ອຍເຮົາ, ເພິ່ນເປັນຄົນໄທແທ້ໆ ແຕ່ເພິ່ນເບິ່ງແຍງຄົນລາວສ່ຳຄົນບ້ານດຽວກັນ ສ່ຳຄົນເມືອງດຽວກັນ. ນີ້ຄືລຸງແມັກ ຄົນໄທທີ່ໃຈດີ ມາດຕະຖານຄວາມຊ່ວຍເຫຼືອ ທີ່ຈົກເງິນຈາກຖົງໂຕເອງເພື່ອຊ່ວຍ. ເພິ່ນບໍ່ເຄີຍເປີດຮັບບໍລິຈາກ, ແຕ່ວ່າເປັນຫຍັງຄົນຄືຢາກໃຫ້ລຸງແມັກໄປຊ່ວຍເຫຼືອຜູ້ນັ້ນຜູ້ນີ້? ມີຫຼາຍຄົນທີ່ບໍລິຈາກເຂົ້າມາ, ແຕ່ບາງທີລຸງແມັກເພິ່ນບໍ່ຮັບບໍລິຈາກເນາະ, ເພິ່ນຢາກເອົາເງິນໂຕເອງຊ່ວຍເຫຼືອ, ແຕ່ວ່າເພິ່ນກໍຂັດໃຈຜູ້ໃຫຍ່ໃຈບຸນບໍ່ໄດ້, ເພິ່ນກໍເລີຍເອົາບາງສ່ວນທີ່ເພິ່ນຮັບບໍລິຈາກມາ ກໍຊ່ວຍເຫຼືອສິ່ງທີ່ເພິ່ນຊ່ວຍໄດ້ເນາະ, ເຊັ່ນ ຊື້ອຸປະກອນຕ່າງໆນານາ, ຊື້ຂະໜອກຂະໜົມໄປແຈກເດັກນ້ອຍ ຫຼື ເຄື່ອງນຸ່ງຕ່າງໆນະ ຂອງເດັກນ້ອຍນັກຮຽນທີ່ຈະຊຸກຍູ້ໄດ້ເນາະພີ່ນ້ອງເນາະ, ທາງດ້ານການສຶກສາ ເຮັດໃຫ້ເດັກນ້ອຍມີຄວາມຮູ້, ເດັກນ້ອຍທີ່ບໍ່ມີຕົ້ນທຶນຈະໄປຕໍ່ຮ່ຳຮຽນ. ບາງຄົນເດັກນ້ອຍເນາະພີ່ນ້ອງ ເວົ້າຕາມຄວາມເປັນຈິງເນາະ, ເດັກນ້ອຍຖ້າວ່າບໍ່ມີຊຸດມີຫຍັງໄປໂຮງຮ່ຳໂຮງຮຽນ, ເວົ້າເລື່ອງຄົນທຸກກໍທຸກອີ່ຫຼີ, ຄົນຈົນກໍຈົນອີ່ຫຼີ ພີ່ນ້ອງເອີຍ. ເວົ້າຕາມຄວາມຈິງ, ການເປັນຢູ່ບ້ານເມືອງເຮົາໃນປັດຈຸບັນນີ້ ທີ່ເຮົາເຫັນໃນຕາມສື່ໂຊຊຽວແຫຼະ ທີ່ສາຍບຸນຫຼາຍໆຄົນໄດ້ຖ່າຍລົງ. ຖ້າເວົ້າເລື່ອງສາຍບຸນ ຖ້າພໍ່ແມ່ຊິຮັບບໍລິຈາກເນາະ, ຊິບໍລິຈາກກໍເບິ່ງພີ່ນ້ອງຊ່ອງທາງຈະບໍລິຈາກເນາະ, ແລ້ວກໍເບິ່ງຄວາມຊັດເຈນຂອງຜູ້ນັ້ນເນາະ. ແຕ່ວ່າບ່າວກ້ອງເຫັນນີ້ ຄືເຫັນລຸງແມັກນີ້ແຫຼະ ຄືເປັນຜູ້ຊາຍຄົນໜຶ່ງທີ່ແບບ ເພິ່ນບໍ່ແມ່ນສາຍບຸນເນາະພີ່ນ້ອງເນາະ, ເພິ່ນບໍ່ແມ່ນສາຍບຸນເນາະ, ແຕ່ວ່າເພິ່ນເຮັດກ່ຽວກັບວິຖີຊີວິດ, ແຕ່ວ່າເພິ່ນນະຕອບແທນເນາະ, ເພິ່ນມາຫຼິ້ນມາທ່ຽວບ້ານເຮົາ ມີຂອງຝາກຂອງຕ້ອນ ຄືມາຕອບແທນຄົນລາວ, ຊື້ສິ່ງຂອງຕ່າງໆນານາມາຝາກ ຫຼື ພໍ່ແມ່ພີ່ນ້ອງທາງໄທເພິ່ນຝາກສິ່ງຂອງມາໃຫ້ເນາະ, ມາຝາກມາຕ້ອນຄົນລາວ. ນີ້ຄືນ້ຳຈິດນ້ຳໃຈຂອງຄົນລາວ. ແລ້ວພໍ່ແມ່ພີ່ນ້ອງທີ່ໃຈບຸນຢາກບໍລິຈາກ ພີ່ນ້ອງກໍເບິ່ງເລີຍວ່າຜູ້ໃດດີ ໃຜບໍ່ດີ, ຜູ້ໃດຊັດເຈນ ບໍ່ຊັດເຈນເນາະ, ມັນຂຶ້ນກັບຄົນທີ່ຈະບໍລິຈາກ. ຖ້າວ່າຜູ້ໃຫຍ່ໃຈດີເພິ່ນຢາກບໍລິຈາກກໍເບິ່ງເລີຍພີ່ນ້ອງ. ບ່າວກ້ອງຄິດວ່າມັນບໍ່ໄດ້ມີຫຼາຍຄົນຂະໜາດນັ້ນ ຄົນທີ່ຈະຊື່ຕົງເນາະ. ລຸງແມັກລາວເປັນຄົນແບບຢູ່ລຽບງ່າຍ, ພີ່ນ້ອງຄົງຈະຮູ້ແບບຄົນລຽບງ່າຍ ເຂົາເຈົ້າຄິດເຫັນຄົນທຸກຄົນຍາກຄືກັນແມ່ນບໍ່? ເພິ່ນເຫັນຄວາມເປັນຢູ່ຂອງຄົນລາວຄືແນວນີ້ແຫຼະນີ້, ເພິ່ນມາຊ່ອຍ ມາຊ່ອຍດ້ວຍໃຈ. ແລ້ວຫຼາຍໆຄົນກໍຢາກໃຫ້ລຸງແມັກນີ້ມາເປັນສະພານບຸນ, ໂອນເງິນໂອນຄຳມາໃຫ້ລາວເນາະ ພີ່ນ້ອງເນາະ. ຄົນໄທຢູ່ຕ່າງປະເທດ, ຄົນລາວຢູ່ຕ່າງປະເທດນີ້ ເຂົາເຈົ້າເລືອກຄົນດີ ທີ່ມີຈິດໃຈເຜື່ອແຜ່ ທີ່ບໍ່ຫວັງຜົນປະໂຫຍດຕ່າງໆນານາ. ນີ້ຄືຄົນດີທີ່ເຂົາຢາກສະໜັບສະໜູນ, ເຂົາເຈົ້າຢາກໃຫ້ເປັນສະພານບຸນໃຫ້ເນາະ ພີ່ນ້ອງເນາະ. ຫຼາຍໆຄົນກໍ ໂອ້ຍ ຖ້າວ່າຊ່ອຍມາສະໜັບສະໜູນລຸງແມັກແບບນີ້ ເງິນຄຳກຳແກ້ວ ຫຼືວ່າສິ່ງຂອງທີ່ມອບໃຫ້ລຸງແມັກ ໃຫ້ໄປແຈກເດັກນ້ອຍ ໂອ້ ຄືຊິເຖິງມືເດັກນ້ອຍ ຄືຊິເຖິງພໍ່ແມ່ພີ່ນ້ອງຄົນລາວເຮົາເນາະ. ນີ້ແຫຼະພີ່ນ້ອງເອີຍ, ບໍລິຈາກໜ້ອຍຫຼາຍສ່ຳໃດນະ ມັນບໍ່ກ່ຽວເດ້ພີ່ນ້ອງ, ມັນບໍ່ກ່ຽວເນາະ. ແຕ່ວ່າພໍ່ແມ່ພີ່ນ້ອງນະ ມີຈິດໃຈທານສ່ຳໃດເນາະ, ແຕ່ເຮົາທານໄປ ເຮົາກໍຢາກໄດ້ຜົນຄືວ່ານັ້ນແຫຼະເນາະ ພີ່ນ້ອງເນາະ. ເຮົາກໍທານກັບຄົນທີ່ດີ, ຄົນທີ່ຈະເປັນສະພານບຸນໃຫ້ເຮົາໄດ້ເນາະ ພີ່ນ້ອງເນາະ. ພີ່ນ້ອງກໍພິຈາລະນາເບິ່ງເອົາເນາະ. ແຕ່ວ່າບ່າວກ້ອງນີ້ມັກຫຼາຍ, ມັກລຸງແມັກ, ເຊື່ອໃຈລາວຫຼາຍເນາະ. ລາວເປັນຄົນໜຶ່ງທີ່ແບບມັກສຸດໃຈນັ້ນນະພີ່ນ້ອງ, ຈະອະທິບາຍຈັ່ງໃດ? ເພິ່ນເປັນຕົວຢ່າງທີ່ດີ. ທີແລກອະ ເພິ່ນເຫັນຫົວອົກຄົນລາວທີ່ຕົກທຸກໄດ້ຍາກຈິງໆເນາະ. ຄືບ່າວກ້ອງຟັງ ແລະ ບ່າວກ້ອງເຄີຍໄດ້ຍິນລາວເວົ້າວ່າ ບາງໝູ່ບ້ານກໍບໍ່ຮັບບໍລິຈາກ, ບໍ່ຮູ້ວ່າເປັນເລື່ອງອີ່ຫຍັງເນາະພີ່ນ້ອງເນາະ. ເລື່ອງນີ້ບ່າວກ້ອງກໍບໍ່ຮູ້ທີ່ໄປທີ່ມາ ແຕ່ວ່າບ່າວກ້ອງໄດ້ຍິນມາແບບນັ້ນເນາະ ຄືບາງຄລິບລາວເວົ້າເນາະ ເພິ່ນບໍ່ໃຫ້ບໍລິຈາກເນາະ ຫຼືຈັ່ງໃດເນາະ ບ່າວກ້ອງບໍ່ເຂົ້າໃຈໃນຈຸດໆນີ້ຄືກັນ. ແຕ່ວ່າຜູ້ໃຫຍ່ໃຈດີຫຼາຍໆຄົນເພິ່ນຢາກບໍລິຈາກ ບ່າວກ້ອງຄິດວ່າໄປສາຍລຸງແມັກດີທີ່ສຸດເນາະ ຄົນທີ່ເພິ່ນບໍ່ຄິດເຖິງຜົນປະໂຫຍດ ຊິໃຫ້ເພິ່ນຄິດໄດ້ຈັ່ງໃດພີ່ນ້ອງ? ເພິ່ນຈົກເງິນຈົກທອງເຈົ້າຂອງອອກມາໃຊ້ມາຈ່າຍ ເພື່ອຊື້ສິ່ງຂອງ ແຈກໃຫ້ເດັກນ້ອຍເນາະ ຕາມຊົນນະບົດ ແຈກໃຫ້ພໍ່ແມ່ພີ່ນ້ອງຄົນລາວຢູ່ຕາມຊົນນະບົດເນາະພີ່ນ້ອງເນາະ. ຖ້າພີ່ນ້ອງຢາກໄປຕາມສາຍບຸນ ໃນຕາມສື່ໂຊຊຽວ ບາງຊ່ອງພີ່ນ້ອງກະໄປໄດ້ເນາະພີ່ນ້ອງເນາະ ແຕ່ວ່າບໍ່ຮູ້ວ່າຈະໄປຮອດໃສເນາະເງິນພີ່ນ້ອງ. ສົມມຸດພີ່ນ້ອງຊ່ອຍ 100 ແຕ່ເຂົາໄປຊ່ອຍ 20 ບາດເນາະ ເຂົາເກັບເຂົ້າຖົງ 80 ບາດ ເອົາໄວ້ຄ່າຢູ່ຄ່າກິນເຂົາເນາະພີ່ນ້ອງເນາະ. ແຕ່ວ່າຊ່ອຍກັບລຸງແມັກເນາະ ແຕ່ວ່າລາວກໍບໍ່ໄດ້ເປີດຮັບບໍລິຈາກຈັກເທື່ອດອກພີ່ນ້ອງ. ແຕ່ວ່າສິ່ງຂອງ ຖ້າວ່າຢາກຝາກກໍຕິດຕໍ່ລາວເນາະພີ່ນ້ອງ ແຕ່ວ່າເງິນລາວບໍ່ຢາກຮັບເນາະພີ່ນ້ອງເນາະ ຄືເວົ້າຈັ່ງຊີ້ຊະເນາະພີ່ນ້ອງເນາະ. ບ່າວກ້ອງໄດ້ຍິນແຕ່ລະຄລິບແຕ່ລະຄລິບເນາະ ເພາະວ່າລຸງແມັກລາວກໍຊ່ອຍຢູ່ແລ້ວ ລາວມາທ່ຽວລາວທ່ຽວໃດ ລາວກໍເອົາຂອງມາຝາກມາຕ້ອນເນາະ ຊື້ອຸດໜູນພໍ່ຄ້າແມ່ຄ້າຄົນລາວ ບໍ່ແມ່ນໜ້ອຍໆເນາະພີ່ນ້ອງເນາະ ຈົນເຕັມຫຼັງລົດແຕ່ລະລອບແຕ່ລະລອບເນາະ. ນີ້ແຫຼະເຮົາເຫັນເນາະ ແລ້ວຜູ້ໃດຊິຊ່ອຍເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ບ່າວກ້ອງວ່າຊ່ອຍກັບຄົນທີ່ເຂົາເຈົ້າມີຈິດໃຈຢາກຊ່ອຍຈິງໆ ຄືແບບນີ້ນະ ເພິ່ນມີຈິດໃຈຢາກຊ່ອຍຈິງໆເນາະ ຄືແນວນີ້ ແລ້ວເພິ່ນບໍ່ໄດ້ຄິດເຫັນຜົນປະໂຫຍດເນາະພີ່ນ້ອງເນາະ. ຖ້າວ່າພີ່ນ້ອງຢາກຊ່ອຍ ຢາກຊ່ອຍໃນສາຍອື່ນກໍບໍ່ເປັນຫຍັງເນາະ ແຕ່ວ່າບ່າວກ້ອງເອົາມາແນະນຳໃຫ້ພໍ່ແມ່ພີ່ນ້ອງໄດ້ຮັບຟັງ ແລ້ວກໍມາເວົ້າສູ່ກັນຟັງ. ຄົນດີກໍຄືຄົນດີ ຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ ເພິ່ນກະຄ່ອຍໆມີຂຶ້ນເນາະ ເພິ່ນສະສົມບຸນເນາະພີ່ນ້ອງເນາະ. ຜູ້ໃດກໍຄິດເຫັນ ຄືພີ່ນ້ອງແລ້ວກໍຄົງຊິເບິ່ງອອກວ່າຄົນດີຄົນບໍ່ດີ ການເວົ້າການຈາເຂົາເຈົ້າ ເວົ້າແນວໃດເນາະພີ່ນ້ອງເນາະ ຊັດເຈນ ຕົງໄປຕົງມາ ມັນມີຄວາມໜ້າເຊື່ອຖື ເວລາເຮົາຈະບໍລິຈາກໄປ ມັນມີຄວາມໜ້າເຊື່ອຖື ຄົນນຳພາທີ່ຈະໄປຊ່ອຍຄົນຕົກທຸກໄດ້ຍາກຈິງໆ. ຄົນລາວນະພີ່ນ້ອງ ຖ້າຊິຊ່ອຍດ້ວຍເງິນ ຄົງຊິຊ່ອຍບໍ່ເບິດດອກ ມັນບໍ່ແມ່ນໜ້ອຍໃນປະເທດລາວເນາະ ຄົນທີ່ທຸກຍາກນີ້ບໍ່ແມ່ນໜ້ອຍເນາະ. ຖ້າຊິຊ່ອຍເປັນເງິນ ຢາກໃຫ້ມີເລີຍນະ ມັນບໍ່ໄດ້ເນາະພີ່ນ້ອງເນາະ. ຄືວ່າມີບໍ່ໄດ້ ພີ່ນ້ອງຕ້ອງຄິດໃສ່ເຮົານຳເດ້. ຖ້າເຮົາບໍລິຈາກຫຼາຍ ເຫັນອົກເຫັນໃຈຄົນອື່ນນີ້ດີຢູ່ດອກ ແຕ່ວ່າເຮົາຢ່າທານເກີນໂຕ ຈົນຈະເດືອດຮ້ອນເຈົ້າຂອງນະ ຈົນເດືອດຮ້ອນເຈົ້າຂອງ. ບາງຄົນນະ ຄົນທີ່ທານ ຄົນທີ່ບໍລິຈາກມານະ ບໍ່ໄດ້ຜິດເດ້ພີ່ນ້ອງ ແຕ່ວ່າເຮົາຕ້ອງຄິດເບິ່ງເຮົາ ຄົນໄດ້ຮັບບໍລິຈາກນະ ໂອ້ຍ ມີເຮືອນມີຊານຢູ່ ສາຍຊ່ວຍເຫຼືອບາງສາຍນະ ຈົນລ່ຳຈົນລວຍ ບໍ່ຮູ້ວ່າເຂົາເຈົ້າເຮັດແນວໃດເນາະ. ແຕ່ວ່າຄົນທີ່ບໍລິຈາກມາ ໂອ້ ຍັງເຊົ່າເຮືອນຢູ່ຢູ່ ເຮັດຈັ່ງໃດພີ່ນ້ອງ ລົດຍັງສົ່ງງວດຢູ່ເນາະ. ແຕ່ບາງຄົນເນາະ ມາເປັນສະພານບຸນ ອອກລົດວີໂກ້ສີ່ປະຕອກປະຕູພຸ້ນ ເງິນເດືອນແຕ່ລະເດືອນບໍ່ຮູ້ວ່າຕົກຈັກບາດເນາະ. ນີ້ແຫຼະພີ່ນ້ອງເອີຍ ຄິດດີໆເນາະພີ່ນ້ອງເນາະ. ຄືວ່າບ່າວກ້ອງບໍ່ແມ່ນວ່າຈະບໍ່ໃຫ້ບໍລິຈາກຕ່າງໆນານາເນາະ ຄືບ່າວກ້ອງນີ້ຄິດດີຢູ່ເນາະວ່າ ການທີ່ບໍລິຈາກຊ່ວຍເຫຼືອນີ້ດີເນາະພີ່ນ້ອງເນາະ ແຕ່ວ່າເຮົາຕ້ອງຫາຄົນດີໆທີ່ຈະເຊື່ອໃຈໄດ້ ຕົງໄປຕົງມາ ຊັດເຈນເນາະພີ່ນ້ອງເນາະ. ບ່າວກ້ອງຈັ່ງວ່າມັນໂອເຄເນາະພີ່ນ້ອງເນາະ. ບໍ່ແມ່ນບໍ່ຢາກໃຫ້ຊ່ວຍເຫຼືອເນາະ ຢາກໃຫ້ຊ່ວຍເຫຼືອ ຢາກໃຫ້ຊ່ວຍເຫຼືອຄົນທີ່ເຂົາເຈົ້າຕົກທຸກໄດ້ຍາກຫຼາຍ ຄືພໍ່ແມ່ພີ່ນ້ອງຄົນໄທ ຄົນລາວເຮົາຢູ່ຕ່າງປະເທດຫຼາຍຄົນເນາະ. ເພິ່ນກະບາງທີຄືຊຸມື້ນີ້ເພິ່ນກະບໍ່ຢາກກ້າຊ່ອຍໄດ໋ພີ່ນ້ອງ ເພາະວ່າຫຼາຍໆຄົນເພິ່ນກະຮູ້ເລື່ອງຈິງມາຫຼາຍແຮງເນາະ ການ ເຂົາເອີ້ນຫຍັງ ທຸດຈະລິດບໍ ການຄົດໂກງເນາະ. ບາງຄົນກໍວ່າສາຍບຸນປານຄໍເຊັນເຕີ ເຂົາວ່າ ໂກງກິນດື້ໆເລີຍ ເຂົາວ່າເນາະ. ມັນບໍ່ໄດ້ເວົ້າຫຍັງຫຼາຍ ເຂົາວ່າເອົາພາບຄົນທຸກຄົນຍາກໄປແອບອ້າງ ໃຫ້ເຂົາໂອນເງິນໃຫ້ ບັດວ່າເວົ້າຈັ່ງຊັ້ນເນາະ. ນີ້ແຫຼະພີ່ນ້ອງເອີຍ ສາຍບຸນຫຼືສາຍບາບ ບາງຄົນກໍວ່າສາຍບຸນແຕ່ທຶນຄົນອື່ນເນາະ. ບາງຄົນກໍວ່າມັນບໍ່ຈຳເປັນຕ້ອງທຶນຄົນອື່ນດອກ ເຂົາວ່າຢາກຊ່ອຍຄົນຈິງໆເນາະພີ່ນ້ອງເນາະ. ບໍ່ຕ້ອງວ່າຜູ້ນັ້ນຜູ້ນີ້ບໍລິຈາກເຂົ້າມາເດີ ບໍ່ແມ່ນເນາະພີ່ນ້ອງເນາະ. ກໍຄືການທີ່ເຮົາຢາກຊ່ວຍເຫຼືອ ເຮົາຊ່ອຍສ່ຳທີ່ເຮົາຊ່ອຍໄດ້. ບາງຄົນເພິ່ນເຫັນເນາະ ວ່າຈັ່ງຊັ້ນຊະພີ່ນ້ອງ ບາງຄົນເພິ່ນເຫັນ ເພິ່ນ ໂອ້ຍ ອັນນີ້ເດີ ຊ່ອຍໃຫ້ຂ້ອຍແດ່ນີ້ ຊ່ອຍເຮັດບຸນເຮັດສິນ ຊ່ອຍຊື້ສັດປ່ອຍຂ້ອຍແດ່ ຄືລຸງແມັກນະ ຊ່ອງລຸງແມັກນະ ເພິ່ນຈະເປັນລັກສະນະແບບນີ້ ເພິ່ນຈະບໍ່ໄດ້ຊ່ອຍເຈົ້າເກົ່າ ບໍ່ໄດ້ຊ່ອຍແບບຈຳເຈຫັ້ນນະ ເພິ່ນຊ່ອຍໄປເລື້ອຍໆ ຊ່ອຍຄົນຕາມຖະໜົນຫົນທາງ ຊ່ອຍຄົນບ່ອນພັກບ່ອນເຊົາ ບ່ອນໂຮງຮ່ຳໂຮງຮຽນທີ່ຂາດອຸປະກອນຕ່າງໆນານາ ຊ່ອຍຊາວບ້ານ ລູກຊາວບ້ານຕ່າງໆນາທີ່ບໍ່ມີຊຸດນັກຮອກນັກຮຽນໃສ່. ນີ້ຄືການຊ່ອຍຂອງເຂົາເຈົ້າ ຊ່ອຍໃຫ້ເປັນ ບໍ່ແມ່ນຊ່ອຍອັນຈ້ຳໆເຈໆ ຊ້ຳໆຊາກໆ ຊ່ອຍແຕ່ຜູ້ເກົ່າ ຊ່ອຍບໍ່ຈົບບໍ່ສິ້ນເນາະ ຊ່ອຍແລ້ວກໍຍັງໃຫ້ຊ່ອຍອີກຢູ່ ບໍ່ຈັກໄປທຳມາຫາກິນ. ໂອ້ຍ ໄດ້ກິນແລ້ວກໍຫຍາບ ຢາກໃຫ້ເຮົາໄປຊ່ອຍອີກ. ນີ້ຄືສິ່ງທີ່ມັນຈຳເຈ ແລະ ຄົນເຂົາເຈົ້າເຫັນແລ້ວເຂົາເຈົ້າເບື່ອເນາະ ບໍ່ແມ່ນແຕ່ເຂົາເຈົ້າ ເຮົາກໍເບື່ອຄືກັນເນາະ ພີ່ນ້ອງເນາະ. ນີ້ແຫຼະ ເຮົາເວົ້າສູ່ກັນຟັງ ພີ່ນ້ອງ ເລື່ອງອັນໃດທີ່ມັນບໍ່ຄ່ອງບໍ່ຄື ອັນໃດເຮົາເວົ້າໄດ້ ເຮົາກໍເວົ້າກັນໄປເນາະ ພີ່ນ້ອງ. ມີຫຼາຍຄົນນະ ຢາກອອກມາເວົ້າຄືກັນ ແຕ່ວ່າເຮົາກໍບໍ່ໄດ້ໄປກ້າວກ່າຍກັນດອກ ເຮົາເວົ້າກໍໄດ້ ເຮົາເວົ້າຕາມພາສາເຮົາ ເວົ້າຕາມຄວາມຮູ້ສຶກກັບຄວາມເປັນຈິງຂອງເຮົານະ. ພີ່ນ້ອງກໍຄົງຢາກເວົ້າຄືກັນເນາະ ຄືຫຼາຍໆຄົນກໍຈະມາເວົ້າສູ່ກັນຟັງໃນໃຕ້ຄອມເມັນບ່າວກ້ອງນີ້ ໃນໃຕ້ຄລິບບ່າວກ້ອງ ມີຫຼາຍຄົນ ບ່າວກ້ອງເຂົ້າໃຈເບິດສູ່ຄົນ. ບາງຄົນວ່າບໍລິຈາກໄປບໍ່ໜ້ອຍເລີຍ ວ່າມາຮູ້ຄວາມຈິງ ໂອ້ຍ ຈົນຂາອ່ອນ ບາງຄົນກໍວ່າເນາະ. ນີ້ແຫຼະພີ່ນ້ອງເອີຍ ເຮົາຕ້ອງເບິ່ງເນາະ ແຕ່ວ່າຫັ້ນແຫຼະ ເຮົາກໍຮູ້ໜ້າບໍ່ຮູ້ໃຈພີ່ນ້ອງ. ບາງຄົນນະ ຕອນແລກມັນກໍເວົ້າດີຫັ້ນແຫຼະ ເວົ້າຈະເວົ້າຈາ ເວົ້າຄັບເວົ້າໂດຍ ຕອນແລກກໍໄດ້ ດົນໆໄປ ໂອ້ ສຽງແຂງ ຟັງບໍ່ມ່ວນເລີຍ ບໍ່ເຂົ້າຫູເລີຍບັດຕານີ້. ແລ້ວແຕ່ຊິຊ່ອຍ ແລ້ວແຕ່ຊິເຮັດ ບາງຄົນກໍວ່າ ເອົາເສື້ອມາ ເອົາສິ່ງຂອງມາດອງໄວ້ ບໍ່ໄປຊ່ອຍຄົນຈັກເທື່ອ ອ້າງນັ້ນອ້າງນີ້ວ່າເປັນຈັ່ງຊັ້ນເປັນຈັ່ງຊີ້ ທັງທີ່ເຈົ້າຂອງນີ້ ໂອ້ຍ ໄປຫຼິ້ນໄປກິນຢູ່. ບ່າວກ້ອງບໍ່ຢາກເວົ້າຫຼາຍພີ່ນ້ອງ ຮູ້ມາຫຼາຍຢ່າງຢູ່ ແຕ່ວ່າບໍ່ຢາກກ້າວກ່າຍເຂົາເນາະ ບໍ່ເອີ່ຍອີກເນາະ ແລ້ວແຕ່ພໍ່ແມ່ພີ່ນ້ອງຊິເຫັນເນາະ. ພີ່ນ້ອງບໍ່ແມ່ນສາຍບຸນນີ້ ເຂົາເຈົ້າບໍ່ແມ່ນວ່າເຂົາເຈົ້າບໍ່ເຫັນ ເຂົາເຈົ້າເຫັນເບິດເນາະ ຄົນຕິດຕາມ ຄົນຕິດຕາມສາຍບຸນ ຄົນທີ່ບໍລິຈາກ ເຂົາເຈົ້າຕິດຕາມ ເຂົາເຈົ້າຮູ້ຈິງ. ຄືຊຸມື້ນີ້ແຫຼະນີ້ ຜິດຖຽງກັນນະ ພວກສາຍບຸນແບ່ງກັນບໍ່ລົງໂຕເນາະ ໝໍນີ້ກິນໜ້ອຍ ໝໍນີ້ກິນຫຼາຍ ເຮົາວ່າໄປ. ລວມໆແລ້ວຄືບ່າວກ້ອງເວົ້ານີ້ແຫຼະພີ່ນ້ອງເອີຍ ມັນເປັນຕາຢ້ານພວກນີ້ເນາະ ມີແຕ່ພີ່ນ້ອງຫັ້ນແຫຼະ ຄິດໄຕ່ຕອງເບິ່ງເອົາວ່າພີ່ນ້ອງຈະບໍລິຈາກ ຈະຊ່ວຍເຫຼືອໃນຄົນແບບໃດ ໃນຊ່ອງທາງແບບໃດ ໃນຊ່ອງຜູ້ໃດ ຊ່ອງບ່າວນັ້ນບ່າວນີ້ ພີ່ນ້ອງກໍເບິ່ງຄວາມສັດຈິງເຂົາ. ບາງຄົນກໍເວົ້າມ່ວນຄັກເນາະ ແຕ່ວ່າໃນຈິດໃນໃຈເຂົາບໍ່ຮູ້ຄືກັນວ່າເຂົາຄິດຫຍັງຢູ່ເນາະ. ບາງທີເຂົາກໍຢາກໄດ້ຢ່າງດຽວກໍມີໄດ໋ພີ່ນ້ອງເອີຍ ເຮົາຕ້ອງຄິດເບິ່ງດີໆເນາະ ໃນຈຸດໆນີ້. ແຕ່ວ່າບ່າວກ້ອງຄິດແລ້ວ ມັນກະເຫຼືອເກີນເນາະ ບາງຄົນທີ່ເຂົາໂກງໄປຈົນລ່ຳຈົນລວຍ ບາງຄົນນະ ບາງຄົນກໍວ່າ ເອີຍ ເຮັດຄລິບຄາວດຽວຄືລ່ຳຄືລວຍ ແຕ່ອອກລົດອອກເຮືອມາໄວແທ້ເນາະ ໃນຈຸດນີ້. ບ່າວກ້ອງກໍງົງຄືກັນ ບ່າວກ້ອງກໍຢາກໄດ້ຄືກັນນະ ແຕ່ວ່າມັນບໍ່ແມ່ນສາຍເຮົາເນາະ ເຮົາບໍ່ໄດ້ໄປເວົ້າແນວນັ້ນເນາະ ບໍ່ເອົາຄວາມທຸກຂອງຄົນອື່ນມາໃສ່ຫົວອົກເຈົ້າຂອງ ເອົາລຳບາກໃຈເຈົ້າຂອງເນາະ ພີ່ນ້ອງເນາະ. ແມ່ນຢູ່ວ່າຫາເງິນແບບນັ້ນມັນຫາເງິນງ່າຍ ມັນຫາເງິນງ່າຍ ມັນໄດ້ເລັວ ແຕ່ວ່າມັນຢູ່ໃນຄວາມລຳບາກຂອງຄົນອື່ນເດ້ເນາະ ເຂົາເອີ້ນຢຽບຫົວຄົນອື່ນເພື່ອໄຕ່ຫາຄວາມຈະເລີນ ຫາຄວາມລ່ຳຄວາມລວຍ ເພິ່ນວ່າເດ້. ຄືຜູ້ຫຼັກຜູ້ໃຫຍ່ເພິ່ນສອນເນາະ ການທີ່ເຮົາຫາຢູ່ຫາກິນແບບປົກກະຕິ ຫາເຊົ້າກິນຄ່ຳແບບສາຍບໍລິສຸດ ບໍ່ໄດ້ໄປຄົດໄປໂກງຜູ້ໃດ ເພິ່ນວ່າ ເຮົານະບໍ່ລວຍ ແຕ່ວ່າເຮົາກໍຄ່ອຍມີໄປ ເພິ່ນບອກ ພໍຢູ່ພໍກິນ ຈັກມື້ມັນກໍຕ້ອງມີເອງເນາະ ຖ້າວ່າຫາຢູ່ຫາກິນແບບບໍລິສຸດເນາະ. ມີຫຼາຍຄົນເນາະ ເຂົາເຈົ້າຄ້າເຂົາເຈົ້າຂາຍ ບໍ່ໄດ້ໄປຫວັງບຽດຜູ້ໃດ ບໍ່ໄດ້ໄປຄົດໄປໂກງຜູ້ໃດ ຫາຢູ່ຫາກິນ ຜົນກຳໄລເລັກໆນ້ອຍໆ ພໍໄດ້ຕໍ່ຍອດຄອບຄົວເຈົ້າຂອງ ເຂົາເຈົ້າຍັງມີເນາະ ພີ່ນ້ອງເນາະ. ຄືລຸງແມັກນີ້ແຫຼະ ລາວກໍຄ່ອຍເຮັດໄປເນາະ ເພື່ອລາວຊິໄດ້ມາຮອດມື້ນີ້. ຊຸມື້ນີ້ຄົນຮັກຄົນແພງລາວທົ່ວຟ້າເມືອງໄທເມືອງລາວເນາະ ພີ່ນ້ອງເນາະ. ນີ້ແຫຼະເປັນຕົວຢ່າງທີ່ດີທີ່ສຸດເລີຍທີ່ບ່າວກ້ອງໄດ້ຕິດຕາມມາ ແລະກໍຕິດຕາມມາກໍບໍ່ແມ່ນໜ້ອຍປີ ພີ່ນ້ອງເອີຍ ທີ່ຕິດຕາມລຸງແມັກ. ຊຸມື້ນີ້ນະ ຜູ້ຕິດຕາມລາວກໍບໍ່ແມ່ນໜ້ອຍ ລຸງແມັກເນາະ. ນີ້ຄົນຮັກຄົນແພງລາວທັງນັ້ນ ພີ່ນ້ອງເອີຍ ຄົນຮັກຄົນແພງລາວທັງນັ້ນ. ໄປຊື້ສິ່ງຂອງຢູ່ຮ້ານໃດ ມີຜູ້ໃຫຍ່ໃຈດີ ບາງທີເຫັນບໍ່ ລາວໄປຊື້ຂອງລ່າສຸດນີ້ ພີ່ນ້ອງເອີຍ ໄປແລກເງິນແລກຄຳ ບາງຄົນກໍຝາກໃຫ້ລາວໄປຊ່ອຍ ເປັນສະພານບຸນໃຫ້ ຢາກຊື້ຫຍັງກໍຊື້ຕາມເຈົ້າເລີຍ ເຈົ້າແຈກເບິດເລີຍ. ຜູ້ໃດກໍເຊື່ອໃຈລາວ ເຫັນບໍ່ ພີ່ນ້ອງເອີຍ ຜູ້ໃດກໍເຊື່ອໃຈລຸງແມັກ ຍ້ອນວ່າເຂົາເຈົ້າເຫັນຄວາມຊັດເຈນຂອງລາວ ຄວາມລາວເວົ້າຕົງໄປຕົງມາ ບໍ່ຂັດແຍ້ງກັບຄວາມເປັນຈິງເລີຍເນາະ ທີ່ລາວສະແດງອອກມາ ທີ່ລາວນຳສະເໜີອອກມາຕ່າງໆນານາເນາະ ເລື່ອງລາວທີ່ລາວໄປຜ່ານໄປພໍ້ມາເນາະ ພີ່ນ້ອງ. ລາວກໍນຳສະເໜີແບບເລື່ອງເປັນຈິງເນາະ ເຮົາເຊື່ອໃຈຢູ່ແລ້ວເນາະ ພີ່ນ້ອງເນາະ. ອ້າວ ບໍ່ເຊື່ອໃຈຈັ່ງໃດ ລາວຈົກເງິນຈົກຄຳເຈົ້າຂອງອອກມາໃຊ້ມາຈ່າຍ ຕັ້ງແຕ່ຄົນບໍ່ທັນບໍລິຈາກ ແຕ່ກ່ອນລາວກໍບໍ່ໄດ້ຮັບບໍລິຈາກເນາະ ແຕ່ກີ້ແລ້ວລາວກໍມີແຕ່ອຸດໜູນຊື້ສິ່ງຂອງແຈກໃຫ້ເດັກນ້ອຍ ກໍລາຍໄດ້ທີ່ລາວໄດ້ຈາກເຮັດຄລິບເຮັດຫຍັງນີ້ແຫຼະ ພີ່ນ້ອງ ລາວກໍມາຝາກໃຫ້ພໍ່ແມ່ພີ່ນ້ອງ ທ າງລາວເຮົານີ້ພີ່ນ້ອງເອີຍ. ນີ້ຄືຄວາມເປັນຈິງທີ່ເຮົາເຫັນເນາະພີ່ນ້ອງເນາະ. ລາວບໍ່ແມ່ນສາຍບຸນເນາະພີ່ນ້ອງເນາະ ເວົ້າຈັ່ງຊັ້ນຊະເນາະ ລາວບໍ່ແມ່ນສາຍບຸນ ແຕ່ລາວມີໃຈບຸນທີ່ຢາກຊ່ວຍຄົນລາວເຮົາ. ເອົ້າ ພີ່ນ້ອງເອີຍ ປະມານນີ້ເນາະ. ຖ້າວ່າເວົ້າຜິດເວົ້າຖືກຈັ່ງໃດ ຕ້ອງຂໍໂທດຂໍອະໄພທັງພໍ່ແມ່ພີ່ນ້ອງທັງໄທທັງລາວເນາະພີ່ນ້ອງເນາະ. ຖ້າວ່າຊິເວົ້າໄປຂັດຂ້ອງໃຈຜູ້ໃດກໍໄດ້ເນາະພີ່ນ້ອງເນາະ ຕ້ອງຂໍໂທດຂໍອະໄພ. ອັນນີ້ຄືຄວາມເປັນຈິງ ຄວາມຮູ້ສຶກຂອງເຮົາທີ່ເຮົາຖ່າຍທອດອອກມາເວົ້າໃຫ້ພໍ່ແມ່ພີ່ນ້ອງໄດ້ຟັງນຳກັນເນາະ ທັງຝັ່ງໄທຝັ່ງລາວ. ຂອບຄຸນຫຼາຍໆຄັບ.